ຕອນນີ້ທີມງານເຮົາມາຮອດທະເລຊາຍ. ໂອ້ ຕູ້ຄິວ ບໍ່ຢາກກິນນ້ຳ ພູດອຍ ບໍ່ຢາກກິນນ້ຳຫວາ? ຮອດທະເລຊາຍ ທາງໄປພຸ້ນທາງ ລົງ ລົງ ລົງ. ປາໂທ້ ໂອ້ຍ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ. ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະຕອນນີ້ບ່າວລີກັບທີມງານເນາະ ໄດ້ມາຢູ່ທີ່ນີ້ ຂົວຂ້າມນ້ຳງາ ພໍ່ແມ່ພີ່ນ້ອງນີ້. ໂອ້ ເປັນຂົວທີ່ວ່າໃຫຍ່ພໍສົມຄວນເລີຍເນາະ. ເຮົາອອກຈາກເມືອງງາມາໄດ້ປະມານເກືອບໆຊົ່ວໂມງໜຶ່ງ ພໍ່ແມ່ພີ່ນ້ອງ ມາຮອດຂົວແຫ່ງນີ້ເນາະ. ກະຕອນທີ່ເຮົາມາພັກຢູ່ເມືອງງາສອງຄືນ ພໍ່ແມ່ພີ່ນ້ອງ ກະມີທາງແມ່ພອນເພິ່ນເນາະ ຄອຍເປັນຫ່ວງເປັນໃຍ ຊື້ໝາກໄມ້ໝາກຕອກ ຊື້ເຂົ້າຊື້ນ້ຳໃຫ້ກິນເນາະ. ກໍຕ້ອງຂໍຂອບໃຈທາງແມ່ເພິ່ນຫຼາຍໆ ຂໍໃຫ້ເພິ່ນ ແລະ ຄອບຄົວ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ກໍຂໍໃຫ້ລ່ຳຂໍໃຫ້ລວຍຂຶ້ນໄປກວ່າເກົ່າ ເປັນຮ້ອຍເທົ່າພັນເທົ່າເນາະ ສາທຸ. ໂອເຄ ກະມື້ນີ້ທີມງານເຮົາຈະໄດ້ເດີນທາງໄປທາງໃດ ແລະ ຢູ່ໃສ ກະຢາກພາພໍ່ແມ່ພີ່ນ້ອງໄປລຸ້ນໄປຊົມພ້ອມໆກັນເນາະ. ດຽວຈະພາພໍ່ແມ່ພີ່ນ້ອງເບິ່ງວິວຈາກຈຸດນີ້ເນາະ ໄປຫາຈຸດທີ່ເຮົາຈະຮອດມື້ນີ້ເນາະ. ນີ້ເນາະ ພໍ່ແມ່ພີ່ນ້ອງ ອັນນີ້ກໍຄືຂົວນ້ຳງາ. ໂອ້ ອັນນັ້ນເປັນຂົວເກົ່າເດ້ ພໍ່ແມ່ພີ່ນ້ອງ ມັນໄຫຼໄປແລ້ວເນາະ. ນີ້ ອັນນີ້ກໍຄືຂົວນ້ຳງາ. ກະນ້ຳງານີ້ເປັນນ້ຳໃຫຍ່ພໍສົມຄວນເລີຍ ຕາມທີ່ເຮົາເບິ່ງແລ້ວກໍໃສດີເນາະ. ພຸ້ນ ໂອ້ ອອນຊອນເນາະ ເປັນສະພານເຫຼັກ. ພຸ້ນ ທາງເຮົາລົງມາຢູ່ເທິງດອຍພຸ້ນແຫຼະ ພໍ່ແມ່ພີ່ນ້ອງ ພຸ້ນເນາະ ເຮົາລົງມາແຕ່ກີ້ນະ. ຕອນນີ້ເຮົາມາຮອດຢູ່ຈຸດນີ້ ກໍຄືເປັນສາມແຍກເນາະ ແຍກທີໜຶ່ງໄປທາງນີ້ ແລ້ວກໍແຍກທີສອງໄປທາງນີ້. ນີ້ພູດອຍຢູ່ນີ້. ສະບາຍດີພີ່ນ້ອງ. ເປັນແນວໃດພູດອຍ ອາກາດ? ຮ້ອນຫຼາຍພີ່ນ້ອງ. ຮ້ອນເນາະ. ໂດຍ. ປາໂທ້ ແດດສຸດໃຈເລີຍ. ປົດໝວກກັນນັອກບໍ່ໄດ້ເລີຍພີ່ນ້ອງ ຮ້ອນ. ແມ່ນໆ ພຸ້ນຄູຄິວ ຄວາມດຳ. ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງ. ໂດຍເນາະ ກະຕອນນີ້ນີ້ເຮົາມາຮອດຢູ່ສາມແຍກ ພໍ່ແມ່ພີ່ນ້ອງ ຢູ່ທີ່ຂົວນ້ຳງາເນາະ. ນີ້ເພິ່ນກໍມີປ້າຍຢູ່ນີ້ຢ່າງຄັກແນ່ ຂົວນ້ຳງາ 2 ເນາະ. ໄປທາງເບື້ອງຊ້າຍມືຂອງເຮົາແມ່ນໄປຫາບ້ານລາດຫານ 56 ກິໂລແມັດເນາະ ແລ້ວກໍໄປທາງເບື້ອງຂວາຂອງເຮົາແມ່ນໄປບ້ານຫາດເຕີ 57 ກິໂລແມັດ. ກໍຖືວ່າສູສີກັນເນາະ ຫຼຸດລື່ນກັນພຽງແຕ່ກິໂລແມັດໜຶ່ງເນາະ. ໄປທາງນີ້ໄປທາງລາດຫານ ອອກສູ່ແຂວງຫຼວງພະບາງ ພໍ່ແມ່ພີ່ນ້ອງເອີຍ. ເສັ້ນທາງທີ່ເຮົາມາແມ່ນອອກຈາກເມືອງງາມາທາງນີ້ເນາະ ແລ້ວກໍຕອນນີ້ເຮົາຈະເດີນທາງໄປທາງນີ້ ກໍຄືໄປທາງຫາດເຕີ ອອກສູ່ແຂວງອຸດົມໄຊ ເອີຍ ແຂວງໄຊຍະບູລີ ພໍ່ແມ່ພີ່ນ້ອງເນາະ. ເສັ້ນທາງທີ່ເຮົາໄປ 57 ກິໂລແມັດ ຍັງບໍ່ຮອດເທື່ອເນາະ. ໂຫດ ໂຫດເປັນໂຫດ. ມື້ນີ້ໃຫ້ຄູຄິວເປັນໂຊເຟີລົດໃຫ້ມື້ນີ້ນະ. ເກົາຫົວເລີຍ ເກົາຫົວ. ແດດກໍຮ້ອນເດ້ ເບິ່ງສະພາບເສັ້ນທາງ ໂທ້ ໝາກຫີນເນາະ ໝາກຫີນ ໝາກຫີນໃຫຍ່ ພໍ່ແມ່ພີ່ນ້ອງ. ເຮົາລົງມາພຸ້ນເດ້ແຕ່ກີ້ນະ ແຕ່ກີ້ຕອນຢູ່ເທິງພຸ້ນ ເຮົາແນມລົງມາເຫັນຂົວນີ້ບັກດີໆ ກໍບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງ. ດຽວຈັກໜ້ອຍຂຶ້ນໄປທາງນີ້ເຫັນຮູ້ ເຮົາຈະຖ່າຍມຸມໄກໃຫ້ເບິ່ງເບິ່ງ. ກໍໂອເຄ ພໍ່ແມ່ພີ່ນ້ອງ ມື້ນີ້ເນາະ ທີມງານເຮົາຈະໄປຮອດໄປເຖິງຢູ່ຈຸດໃດ ກໍຄອຍໄປລຸ້ນໄປຊົມ ແລ້ວກໍໃຫ້ກຳລັງໃຈທີມງານເຮົາຕໍ່ໄປເນາະ. ໂອ້ ພໍ່ແມ່ພີ່ນ້ອງ ອັນນີ້ກໍຄືເປັນໜ້າເຂື່ອນນ້ຳງາ. ໂອ້ ບໍ່ເຫັນ ບໍ່ເຫັນດີປານໃດ ເຫັນແຕ່ນ້ຳຍຶ່ງ. ນັ້ນ ເຫັນລະຢູ່ພຸ້ນນີ້. ເຫັນຢູ່ ຢູ່ ດຽວ ຄ່ອຍຢຸດ ຄ່ອຍຢຸດ. ເດີນເສັ້ນທາງເຂົ້າໄປ ໂອ້ ຝຸ່ນປຸບເລີຍ. ແຮງຕົວມັນຮ້ອນນີ້ຫວາ ເນາະ. ຊ່ວງນີ້ແດດຮ້ອນ ຮ້ອນ. ເວລາເຮົາກັບໄປຮອດທີ່ພັກນັ້ນນະ ໄດ້ເຈັບຫົວພໍບາດນີ້ ເຮົາຕາກແດດພຸ້ນເນາະ ຕາກແດດເບິດມື້ ເບິດມື້. ເອີ ເຂື່ອນ ອັບ ນີ້ ເອົາໄປເຫັນເຂື່ອນເນາະ ບໍ່ເຫັນເຂື່ອນ ເຫັນແຕ່ນ້ຳ. ແມ່ນຢູ່ລຸ່ມພຸ້ນ ລຸ່ມເລີຍເຫັນຕິ. ລອງໄປເບິ່ງ ອັນນີ້ເປັນນ້ຳງາ ເຂື່ອນນ້ຳງາ. ໄມ່ເຫັນອະໄລເລີຍ. ເສັ້ນທາງ 57 ກິໂລແມັດ ໜ້າຈະປະມານນີ້ໄປ. ອໍ ເສັ້ນທາງນີ້ດອຍສູງສົມຄວນເລີຍ ຕາມທີ່ເບິ່ງ. ໂອ້ ມັນກໍຈະຄຸກຢູ່ ມັນກໍຈຳເປັນແຫຼະ ຄັນເລັ່ງຢູ່ພີ້ ເບຣກຢູ່ພີ້ເລີຍ. ເລີຍ ຄັນເລັ່ງກໍຢູ່ນຳຄຸກຄິວ ເບຣກກໍຢູ່ນຳຄຸກຄິວ ແລ້ວແຕ່ຝາກເນື້ອຝາກຕົວໄປນຳ. ໂອເຄ ພໍ່ແມ່ພີ່ນ້ອງ ຫຼັງຈາກທີ່ເຮົາຂີ່ລົດຕັ້ງແຕ່ເຊົ້າເນາະ ຕອນນີ້ກໍບ່າຍ 2 ໂມງແລ້ວເນາະ. ອໍ ພຸ້ນລົດຕູ້ເພິ່ນມາເນາະ ທາງເຮົາມານີ້ ໂອ້ ສຸດໃຈເລີຍ. ປ້າ ນ້ຳນີ້ງາມໆ ພໍ່ແມ່ພີ່ນ້ອງ ນ້ຳຫ້ວຍເນາະ. ກະພາກັນຫິວເຂົ້າຫິວນ້ຳຕອນນີ້ນະ ຢາກກິນເຂົ້າແຮງ. ປ້າ ອີຄວັກ ພໍ່ແມ່ພີ່ນ້ອງ ນີ້ ອີຄວັກບັກຫຼາຍໆ. ໂອ້ ມີປາເດ້. ອໍ ສົມບູນສຸດ ພໍ່ແມ່ພີ່ນ້ອງເອີຍ ເຂດນີ້ນະເນາະ. ນີ້ເສັ້ນທາງເຮົາໄປນະ ກໍໄປພຸ້ນແຫຼະ. ຕອນນີ້ກໍແວະກິນເຂົ້າກິນນ້ຳກ່ອນ ພໍ່ແມ່ພີ່ນ້ອງ ຢູ່ບ່ອນນີ້ໄດ້ຫ້ວຍເຢັນໆ. ອາກາດຕອນນີ້ນີ້ຮ້ອນຫຼາຍ ພໍ່ແມ່ພີ່ນ້ອງເອີຍ. ຍາມນີ້ນະ ບໍ່ຮູ້ວ່າເປັນຫຍັງເນາະ ເຮົາຂີ່ລົດນີ້ຮ້ອນໆເນາະ. ກະຕອນນີ້ບ່າຍ 2 ໂມງແລ້ວເນາະ ເຮົາກະຈະມາແວະກິນເຂົ້າກິນນ້ຳກ່ອນເນາະ ເພາະວ່າບ່ອນນີ້ຫັ້ນມັນເຢັນແດ່ນະ ເປັນການພັກຜ່ອນ ພໍ່ແມ່ພີ່ນ້ອງ. ອຸດອນກັບທີມງານກະຕ້ອງຂໍຕົວ ຍັງມີຫຼັກໄຟສາຍໄຟໄປຢູ່ ພໍ່ແມ່ພີ່ນ້ອງເອີຍ. ກະໄກເຕີບເນາະ ເຮົາມານະ ບໍ່ຮູ້ວ່າມື້ນີ້ເຮົາຈະໄປຮອດໃສ ຄ່ຳຢູ່ບ່ອນໃດນະ. ມາແວະກິນເຂົ້າກິນນ້ຳກ່ອນ. ເອີຍ ອາຫານການກິນ ອັນໃດ? ມາ ອາຫານນີ້. ເອີຍ ອັນນີ້ປີ້ງປາເນາະ ທາງແມ່ພອນເພິ່ນຢູ່ເມືອງງາ. ອໍ ອັນນີ້ເປັນປາປີ້ງແລ້ວ ອັນນີ້ນີ້ ອັນນີ້ມັນປາປີ້ງແລ້ວ. ໂດຍ ແມ່ນແຫຼະ ປີ້ງປາຍັງຢູ່ເຕົາໄຟພຸ້ນ. ແມ່ນໆໆໆ ເປັນປາປີ້ງແລ້ວເນາະ. ໂດຍ ຂອບໃຈຫຼາຍໆເດີແມ່ພອນເດີ. ໂດຍ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີແມ່ພອນ. ໂດຍ ໂດຍ ໂອເຄ ເຮົາຈະໄດ້ ແມ່ນ ກິນເຂົ້າກິນນ້ຳກ່ອນຕອນນີ້ນະ. ໂດຍ ມາກິນເຂົ້ານຳກັນ ເອົາໄປກິນເຂົ້ານຳ. ຫຼັງຈາກທີ່ເຮົາກິນເຂົ້າອີ່ມເປັນທີ່ຮຽບຮ້ອຍ ເຮົາເດີນທາງມາກະມາເຈີອີກໝູ່ບ້ານໜຶ່ງ. ໂອ້ ໝູ່ບ້ານນີ້ເພິ່ນເຮັດປະຕູໂຂງ. ຄຳບ້ານບໍ່? ຄຳບ້ານ ຂານໄດ້ຄຳບ້ານນີ້. ຄຳບ້ານ ຫຼືວ່າແມ່ນຫຍັງຮູ້. ໂອ້ໂຖ ເພິ່ນເຮັດ ໜ້າຈະເປັນພິທີກຳອັນໃດໜຶ່ງ. ຄຳບ້ານເນາະ ຄູຄິວເນາະ. ໜ້າຈະຄຳບ້ານ. ມີເຊືອກກັ້ນໜ້າບ້ານຂອງແຕ່ລະຄອບຄົວເນາະ ເພື່ອບໍ່ໃຫ້ຄົນນອກເຂົ້າໄປ. ປະຕູເຂົາກໍຈະເຮັດມີຕາແລ້ວຈັ່ງຊີ້ເນາະ ເອົາເລືອດປາເພິ່ນເອົາ. ແມ່ນ ໜ້າຈະເປັນເລືອດສັດເນາະ. ແມ່ນ ເອົາເຊືອກເຮັດຈັ່ງຊີ້ ພວກເຮົາເຂົ້າໃຈວ່າບໍ່ໃຫ້ເຂົ້າຫໍເຂົ້າເຮືອນເພິ່ນເນາະ. ໂດຍ ແຕ່ວ່າຖະໜົນຫົນທາງເພິ່ນບໍ່ລັດ ໜ້າຈະໄປໄດ້ ເພາະວ່າເປັນທາງຫຼວງພີ່ນ້ອງເອີຍ. ຄຳບ້ານເຂົາ ຊາວບ້ານເພິ່ນກໍບໍ່ໄປໃສເນາະ ເພາະວ່າຄຳບ້ານບໍ່ໃຫ້ອອກ ຄົນໃນຫ້າມອອກ ຄົນນອກຫ້າມເຂົ້າ. ໂດຍ ມີບາງບ້ານກໍເພິ່ນບໍ່ໃຫ້ປາກໃສ່ເຮົາແດ່. ໂອ້ ອັນນີ້ເຮົາກໍບໍ່ຮູ້ ແຕ່ວ່າເຮົາບໍ່ຕ້ອງປາກໃສ່ເພິ່ນເດີ. ໂດຍ ຕົວະຕິຢູ່ນີ້ ແທ້ໆ ແທ້ ມີບາງບ້ານເພິ່ນທຳຈັ່ງຊັ້ນແຫຼະ. ແຕ່ຖ້າເຮົາຫຼົງທາງ ເຮົາຊິໄປຖາມໃຜຊັ້ນ? ອາດຈະບໍ່ຫຼົງ ມາກິນນີ້ຄືບໍ່ເຫັນເອົາເຊືອກມັນ ບໍ່ວ່າ ເອົ້າ ຫຼືວ່າອັນນີ້ເປັນອີກຊົນເຜົ່າໜຶ່ງບໍ່? ໜ້າຈະເນາະ ຕ່າງກັນຫັ້ນນະເນາະ. ໝູ່ບ້ານມີສອງຊົນເຜົ່າເນາະ. ໂດຍ ແມ້ມາພີ້ກໍຍັງແບບເຊີຍໆ. ເອີ ໂອ້ ໂອ້ ຢູ່ລຸ່ມພຸ້ນໃນໝູ່ບ້ານນະ. ອ້າໂທ້ ມຸມສູງຂອງໝູ່ບ້ານ ພໍ່ແມ່ພີ່ນ້ອງ. ຕອນນີ້ເຮົາຢູ່ເທິງພູທີ່ວ່າສູງພໍສົມຄວນເລີຍ. ຫຼຽວລົງໄປເຫັນບ້ານເຮືອນຂອງປະຊາຊົນເນາະ. ແລ້ວກໍມີທົ່ງນາຫຼາຍພໍສົມຄວນ. ໂອ້ ບ່ອນຫັ້ນອາດຈະເປັນນາແຊງ ບ່ອນຂຽວໆນີ້ ບໍ່ຮູ້ວ່າກ້ອງເຮົາຈະເຫັນບໍ່ ເພາະວ່າແສງແດດຮ້ອນ. ໂອ້ ໂທ ດອຍທີ່ໜາວສົມຄວນເນາະ ຄູຄິວເນາະ. ໂອ້ ວິວຄັກສຸດໃຈພຸ້ນ. ບາດນີ້ສຸດ ຫຼຽວໄປເປັນໝູ່ບ້ານແບບຢູ່ກາງຫຸບເຂົາເລີຍເນາະ. ນີ້ມີພູເຂົາມາ ແລ້ວກໍປະຊາຊົນເພິ່ນຕັ້ງບ້ານຕັ້ງເຮືອນຢູ່ແບບນີ້ ເຮັດນາເຮັດຫຍັງແດ່ ແລ້ວກໍເປັນພູເຂົາຂຶ້ນຕື່ມ. ງາມໆ ພໍ່ແມ່ພີ່ນ້ອງ ພາບແບບນີ້ຫາເບິ່ງໄດ້ ໂອ້ ຍາກພໍສົມຄວນເລີຍ. ເກັບພາບບັນຍາກາດໃຫ້ຮັບຊົມນຳກັນ ພໍ່ແມ່ພີ່ນ້ອງ. ກໍຄືດອຍມັນຊັນແຮງ ແລ້ວກໍມັນເປັນຂີ້ຝຸ່ນຫັ້ນນະ ຕີນລົດເຮົາມັນຈະບໍ່ເກາະເນາະ ກໍເລີຍວ່າໄດ້ລົງ ແລ້ວກໍໃຫ້ຄູຄິວໄປກ່ອນ. ນີ້ຄູຄິວຂັບລົດລົງໄປ. ໂອເຄ ຕັ້ງໃຈເບິ່ງຝຸ່ນ ພໍ່ແມ່ພີ່ນ້ອງ. ໂອ້ ໂທ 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 ແຕ່ກີ້ນີ້ ຂຶ້ນ ລາກລໍ້ໄປເລີຍ ພໍ່ແມ່ພີ່ນ້ອງ. ໂອ້ໂຫ ໂອ້ ໂທ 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 ອໍ ໂທ ພຸ້ນ. ໂອ້ ແບບຝຸ່ນມັນເລິກແຮງ ພໍ່ແມ່ພີ່ນ້ອງເບິ່ງ. ລົດຈັກຄູຄິວໄປເນາະ ຂີ້ຝຸ່ນເຕັມເລີຍ. ອໍ ຖ້າເປັນລົດໃຫຍ່ມາເນາະ ຄູດອຍລົງໄປກ່ອນ. ນີ້ເສັ້ນທາງເນາະ ເຮົາມາແບບສູງຊັນສຸດໃຈເລີຍ. ອໍ ຂີ້ຝຸ່ນນີ້ແບບຫຼາຍອີ່ຫຼີເນາະ ແລ້ວກໍດິນມັນບໍ່ແໜ້ນຫັ້ນນະ. ນີ້ ເວລາລົດເຮົາລົງໄປ ຫຼືວ່າຂຶ້ນມານະ ມັນຈະເຕວໄປເຕວມາ ມັນເປັນຝຸ່ນເດ້ ດິນບໍ່ແໜ້ນເດ້ເນາະ. ນີ້ ແຕ່ກີ້ຄູຄິວມາກໍປັດຊ້າຍປັດຂວາໄປຕາມນີ້ ເຕວໄປເຕວມາເນາະ ຂະໜາດລົດຈັກ. ທາງຈະອອກບໍ່? ນີ້ເວລາໂທລະຄົມມັນນະ. ໂອ້ ເຄືອຂ່າຍອັນດັບໜຶ່ງ. ສະບາຍດີ. ຢູ່ເຂດບ້ານເຮົາກໍມີທີ່ພັກອະ ມີບ້ານພັກອະ? ບ້ານພັກກໍກາຍມາເດ້. ກາຍມາແລ້ວ. ເຮືອນບັກຍົດຢູ່ຫົນທາງຫັ້ນ ບ່ອນຫົກໝໍຫັ້ນເດ້. ອັນກາຍໂຮງໝໍມາໜ້ອຍໜຶ່ງຫັ້ນນະ. ເອີ ຫັ້ນແຫຼະ ເພິ່ນຫາຕິດປ້າຍໄວ້ຫັ້ນເດ້. ຕິດປ້າຍ ແລ້ວມັນຢູ່ນອກຫັ້ນເດ້. ສົງໄສເຮົາຮ້ອນໂພດ. ເພິ່ນຫາເອົາອັນຝາຍນັ້ນມາຕັ້ງຫົນທາງນີ້. ຊ້າຍມືມາທາງນີ້ນະ. ໂອ້ ທາງເບື້ອງຊ້າຍຕິ? ເອີ ຢູ່ທາງເບື້ອງຊ້າຍ. ເອີ ມັນຫັ້ນເບີກ ຕັ້ງຕຳຫຼວດ. ເອີ ຢູ່ອັນຕັ້ງຝາຍຢູ່ຟ້ານີ້ແມ່ນ ຢູ່ທາງເບື້ອງຊ້າຍ. ເຂົາເຈົ້າກໍເປີດໃນພັກຊຸມື້ອະ? ກໍເປີດ ມີຄົນພັກ ເຂົາເຈົ້າກໍເປີດ. ອໍ ເຂົາມີຄົນມານະ ເຂົາບໍ່ນະ ເຂົາແຮງໃຫ້ຄົນມານອນຊຸມື້. ເຂົາກໍໄປມື້ວັນນີ້ນີ້. ເອົາ ແມ່ນຊົນເຜົ່າລືອະບ້ານເຮົາ. ເອີ ຊົນເຜົ່າລື ແລ້ວກໍແມ່ນຫຼານນັ້ນພໍ່ເຖົ້າອະ ອັນນັ້ນແມ່ນລູກລາວ. ວັດບັກໃຫຍ່ໆເນາະ. ຂອງລູກໃຜ. ເຫັນກາຍວັດຢູ່ຫັ້ນມາບັກໃຫຍ່. ພວກຂ້ອຍມາຊອກຖ່າຍຮູບຖ່າຍວິດີໂອ ກໍຂ້ອຍກໍຄົນລື ຢາກມາຊອກພີ່ນ້ອງຄົນລືນີ້. ເຈົ້າພີ່ນ້ອງຄົນລື ຄົນລືຢູ່ທີ່ນີ້ ແມ່ນຂີ້ລືໄດ໋ນີ້ ແມ່ນລື. ດຽວຂ້ອຍ ລືຢູ່ບໍ່ແກ້ວ. ອັນນັ້ນແມ່ນບໍ່ແມ່ນບ້ານຈັດສັນນະ? ເຂດນີ້ ແຕ່ວ່າເຮືອນຄືໆກັນນະ. ເອີ ອັນນີ້ແມ່ນບ້ານ ນີ້ແມ່ນບ້ານໜຶ່ງ ອັນບ້ານເນີນນະ ມັນບ້ານໜຶ່ງ. ເອີ ແຕ່ມີຈັກຫຼັງຄາເຮືອນກໍບ້ານເຮົານີ້? 100 ປາຍ 100 ປາຍເນາະ. ນາຍພີ່ນ້ອງ ພວກຄິວມາເຫັນພີ່ນ້ອງເດີນີ້ ຊົນເຜົ່າລືຄືກັນ. ສະບາຍດີນະແມ່ເນາະ. ສະບາຍດີ. ດີໃຈ. ແມ່ກູຄິວເພິ່ນເອົາປາໄວ້ຕອນເຮົານີ້. ເອີ ໂອ້ ປາແຫ້ງ. ປາ ພີ່ນ້ອງ ນີ້ມີບ້ານພັກເນາະ ພີ່ນ້ອງ ຢູ່ເໜືອເຮົາກາຍມາເນາະ ມີວັດອີກເນາະ. ປົກກະຕິນີ້ ບ່າວລີ ໂດຍ ເຮົາໄປແຕ່ລະບ້ານນີ້ຈະມີຊົນເຜົ່າມົ້ງ ຊົນເຜົ່າອັນ ກະມຸຂອງຄູດອຍເນາະ ແລ້ວກໍຊົນເຜົ່າອາຄາ ຊົນເຜົ່າອາຄາຫຼາຍ. ຫາກະເຫັນຊົນເຜົ່າລືມື້ດຽວນີ້ແຫຼະພີ່ນ້ອງເນາະ. ເພິ່ນກໍແນະນຳດີໆ ພີ່ນ້ອງ ເພິ່ນຖາມວ່າມາແຕ່ໃສ ແມ່ບ້ານເຮືອນເພິ່ນບັກໃຫຍ່ເນາະ ບ່າວລີເນາະ. ນີ້ ນີ້ ເອົາກ້ອນຫີນສຽບເດີ. ເອີ ໂອ້ຍ ນີ້ຄັກໆ. ໂອ້ ບ້ານໃຫຍ່ພໍສົມຄວນເນາະ ຄື ເນາະ ໃຫຍ່ເຕີບ 170 ຄອບຄົວ ບ່າວລີ 170 ຄອບຄົວ. ເອີ ເຮືອນຕັ້ງເປັນລະບຽບລະບຽບກ່ອນແດ່ ເບິ່ງເຮືອນອີ່ແມ່ສອງຄົນນີ້ ແມ່ນີ້ ຝາເຮືອນນີ້. ໂອ້ ນີ້ ແບບພິຖີພິຖັນຊະເນາະ. ໂດຍ ໂດຍ ໂດຍ. ໂອ້ ຝາເຮືອນຄັກເນາະ. ແມ່ນ. ໂອ້ ບໍ່ເຄີຍເຫັນເດ້ແບບນີ້ນະ ໜ້ອຍສຸດທີ່ເຫັນເນາະ. ແມ່ນໆ. ໂອ້ ກະພີ້ແມ່ນຫຍັງ ໂຮງຮຽນນະ. ເອົາ ສັນທາງອອກດູ. ຜູ້ດຽວ ຜູ້ດຽວ ສະບັດສະບວຍຢູ່ນີ້. ເປັນໃດຄູດອຍ? ໂອ້ ໂອ້ ໄປຫາໃຜ ຄູດອຍຄືມານັ່ງສະຫວັດສະເຫວີຍຢູ່ນີ້. ພັກຜ່ອນ ພັກຜ່ອນພີ່ນ້ອງ ພໍ່ແມ່ພີ່ນ້ອງເອີຍເນາະ. ພັກຜ່ອນ ພັກຜ່ອນ ຮ້ອນໂພດ ຮ້ອນໂພດ. ພັກຜ່ອນ ພັກຜ່ອນ. ປ້າ ບາດມັນຄືໃຫຍ່ກວ່ານີ້. ກິນຫຍັງເຢັນໆ ແກ້ເມື່ອຍກ່ອນ ເມື່ອຍໂພດ. ເອົາ ກິນເປັບຊີຫວາ? ໂດຍ. ພັກຜ່ອນຈັກເລັກຈັກນ້ອຍ. ຊິພັກນີ້ ນີ້ກຳລັງຖາມອີ່ແມ່ເພິ່ນວ່າທາງໄປແນວໃດ. ອີ່ແມ່ກໍຄົນເຫຼືອ. ອໍ ຢູ່ດີມີແຮງຢູ່ນະ. ເອີ ຢູ່ດີມີແຮງ. ໂດຍ ໂດຍ ໂດຍ. ພະແມ່ນນີ້ບໍ່ບັກນີ້ ເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ທີມງານເຮົາມາຮອດແຄມຂອງເນາະ. ປ້າໂທ້ ເຫັນແຕ່ຮອຍລົດມາ ບໍ່ຮູ້ວ່າຈະມີອັນນ່າ ເຮືອຂ້າມບັກໃຫ້ເຮົາບໍ່. ອັນນີ້ແມ່ນນ້ຳຂອງ. ໂອ້ ບັກຢູ່ພຸ້ນ. ອໍ ນີ້ດອນຊາຍ. ຕອນນີ້ທີມງານເຮົາມາຮອດທະເລຊາຍ. ໂອ້ຍ ຄູຄິວ ບໍ່ຢາກກິນນ້ຳ ຄູດອຍ ບໍ່ຢາກກິນນ້ຳຫວາ? ຮອດທະເລຊາຍ. ທາງໄປພຸ້ນ ທາງຢູ່ພຸ້ນມີທາງລົງເດີ. ວ້າໂທ້ ພຸ້ນໂອ ເພິ່ນລົງພຸ້ນໂອ. ເອົາ ຂ້າມທາງໃດວະ? ບໍ່ມີເຮືອສ່ຽວ ບໍ່ມີເຮືອນີ້. ທາງໄປພຸ້ນ ທາງນະ. ຕອນນີ້ເຮົາເດີນທາງມາຮອດນ້ຳຂອງ. ໂອ້ ຄັກສຸດ. ໂອ້ ຊາຍມາຂໍເຮືອນເນາະ. ແມ່ນ ຄັກສຸດ. ອໍ ມາເຈີທະເລຊາຍແຫ້ງແລ້ງເລີຍນີ້. ເຈີນ້ຳຂອງ ເບື້ອງນັ້ນໜ້າຈະເປັນເມືອງຫົງສາ ທາງນີ້ແມ່ນເມືອງງາ. ອັນນີ້ນ້ຳຂອງ. ສະບາຍດີແມ່ນ້ຳຂອງ. ບ່າວລີບອກວ່າຝັ່ງນັ້ນໜ້າຈະເປັນເມືອງຫົງສາພີ່ນ້ອງ. ຕອນນີ້ເຮົາມາຢູ່ທີ່ບ້ານຂອງ ໜ້າຈະເປັນບ້ານ. ໂອ້ ມາເຈີທະເລຊາຍ ພໍ່ແມ່ພີ່ນ້ອງເອີຍ. ເຮົາຈະຂ້າມໄປເບື້ອງນັ້ນ ແຕ່ວ່າໜ້າຈະລົງມາຜິດບ່ອນເນາະ ໜ້າຈະລົງຢູ່ພຸ້ນເນາະ ບໍ່ແມ່ນທາງນີ້. ອັນນີ້ເຮົາລົງມາທາງນີ້ ທາງນີ້ໜ້າຈະເປັນບ່ອນທີ່ເພິ່ນລົງມາເອົາຊາຍຊື່ໆ. ທາງໜ້າຂອງເຮົາກໍຄືແມ່ນ້ຳຂອງເລີຍ. ຮຶບ ທາງນັ້ນກໍ ອໍ ມັນຄ້າຍໆກັບທະເລຊາຍເລີຍ ພໍ່ແມ່ພີ່ນ້ອງ. ໂອ້ໂຫ ຄວາມງາມ ຊາຍເອີຍ ຊາຍ ຊາຍເອີຍ ຊາຍເອີຍ. ງາມສຸດ ພໍ່ແມ່ພີ່ນ້ອງ. ພຸ້ນ ບ່າວລີ ໂດຍ ຄວັດຫຼິ້ນບໍ່? ເອົາລົງມາ ເດລີ ບໍ່ ມັນເຫຼືອມກໍນີ້ ເຫຼືອມ ເຫຼືອມ ໂອ້ ຂີ້ຄຳນີ້ ເນາະ ເຫຼືອມຢັບຢັບກໍ ຄັກໆ ສຸດ. ໂອ້ ພໍ່ແມ່ພີ່ນ້ອງ ພຸ້ນ ປ້າ ບືນເອົາລົດອອກຈາກທະເລຊາຍ. ໂອ້ ເຮົາມາຜິດທາງ ພໍ່ແມ່ພີ່ນ້ອງເອີຍ ກໍເລີຍວ່າຈະໄດ້ພາກັນກັບໄປຊອກທາງໃໝ່. ພຸ້ນ ປະໂທ້ ໂອ້ໂຫ ຄວັນກຸບເລີຍ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ບ່າວລີລົງມາຊອກເຮືອເນາະ ເພາະວ່າບໍ່ມີເຮືອທີ່ຈະຂ້າມຫັ້ນນະ ມີແຕ່ເຮືອໃຫຍ່ແບບນີ້ ບໍ່ຮູ້ວ່າເຈົ້າຂອງເພິ່ນໄປທາງໃດເນາະ. ລົດຈັກກໍລົງມາບໍ່ໄດ້ ພຸ້ນ ພຸ້ນວ່າຢູ່ເທິງພຸ້ນ. ໂອ້ ເຫັນຄົນຢູ່ລຸ່ມຫັ້ນຢູ່ ພໍ່ແມ່ພີ່ນ້ອງ. ມື້ດຽວລົງໄປຖາມເຂົາເຈົ້າຢູ່ລຸ່ມກ່ອນ. ມື້ດຽວຢູ່ຫັ້ນຖ້າເນາະ ລອງໄປຖາມເຂົາເຈົ້າກ່ອນເນາະ ວ່າເຮົາຈະສາມາດຂ້າມໄປທາງເບື້ອງນັ້ນໄດ້ຫຼືບໍ່ນະ. ໂອ້ ແຄມຂອງງາມຄັກ ພໍ່ແມ່ພີ່ນ້ອງ. ເດີນທາງມາເມື່ອຍໆເນາະ ກະເປັນຕອນແລງໆແລ້ວ ຕອນນີ້ 5 ໂມງປາຍເນາະ. ໂອ້ ເມື່ອຍແຮງ. ປ້າ ທາງເຮົາລົງມາໜ້າຈະບໍ່ແມ່ນບໍ່ ພໍ່ແມ່ພີ່ນ້ອງເອີຍ. ທາງທີມງານເຮົາລົງມາເນາະ ບໍ່ຮູ້ວ່າເພິ່ນລົງມາທາງໃດ ຫຼືວ່າທາງນີ້. ໂອ້ ເພິ່ນໜ້າຈະເຮັດເປັນທາງລົງມາເນາະ ນີ້ເນາະ. ອັນນີ້ກໍຄືແມ່ນ້ຳໂຂງ. ໂອ້ ນີ້ເຫັນອັນນ່າ ບ່ອນນີ້ນີ້ເພິ່ນເຮັດບ່ອນເອົາລົດຂຶ້ນບໍ່ນີ້? ນີ້ ຮຶບ ສະບາຍດີ. ອັນເຮືອເຂົາເຈົ້າຂ້າມໄປຄົກແອດນີ້ກໍມີ. ເຮືອບໍ່ຮູ້ເລີຍ. ໂດຍ. ເອົາລົດເມືອ. ໂດຍ. ລົດຂ້າມນີ້. ຂ້າມນີ້. ແມ່ນຜູ້ໃດໄດ້ຂ້າມມາ? ຈັກຄັນ? ສອງຄັນ. ສອງ. ໂອ້ ຜູ້ນັ້ນນະ ກໍຂ້າມລົດ. ເອົາລົດລົງມາທາງໃດເກາະ? ເອົາລົງນີ້. ລົງບ່ອນນີ້ນີ້. ວ່າເຂົາຈົກໄມ້ນະ. ບໍ່ ເອົາລົງນີ້ນະ. ບ່ອນນີ້ນີ້. ດຽວນີ້ລົດເຮົາລົງຊື່ບ່ອນອັນເຮືອນໃຫຍ່ໆຫັ້ນນີ້. ຊື່ຫັ້ນນະ. ໂດຍ. ເອົາລົງຫັ້ນກໍລົງຫັ້ນ ລົງຫັ້ນກໍໄດ້. ຄັນວ່າລົງຫັ້ນແລ້ວກໍບໍ່ຈອດເອົາ. ໂອ້ ແມ່ນເພິ່ນຫັ້ນຕິ? ໄປມາຫຍັງເດ້ນີ້? ຮະ? ໄປມາຫຍັງເດ້? ເມືອປ່າ. ອັນ ພໍ່ ລົດເຂົາເຈົ້າລົງບ່ອນຫົວເຮືອໃຫຍ່ເຂົາເຈົ້ານະ ລົງບ່ອນຫົວເຮືອໃຫຍ່ເຂົາເຈົ້ານະ. ໂອ້ ແມ່ນລົດຄັນນັ້ນ ແມ່ນເຮືອຄັນນັ້ນ. ໂອ້ ອັນນ່າ ຂ້າມໄປຄົກແອດແລ້ວ ເຮົາຊິໄປເມືອງຫົງສາຍັງໄກອະ? ກໍບໍ່ໄກປານໃດ. ບໍ່ໄກອະ? ປະມານຈັກກິໂລເດ້? ໂອ້ ກໍຫຼາຍ. ໂອ້ ຫຼາຍຢູ່. 20 ກິໂລຮອດອະ? ຮອດ ໂອ້ ກວ່າ ໂອ້ ກວ່າ. ອໍ ປະມານຊົ່ວໂມງໜຶ່ງຮອດບໍ່ເນາະ? ຊົ່ວໂມງບໍ່ຮອດ ປະມານ 2 ຊົ່ວໂມງນີ້ຮອດ. 2 ຊົ່ວໂມງອະ? ຮອດ. ໂດຍ ໂດຍ ໂດຍ. ແຕ່ວ່າຜູ້ດຽວນີ້ທາງກໍພໍດີໄດ້ແລ້ວ ຄົນເດີ. ອໍ ທາງກໍດີເນາະ. ຊິຮອດໄວຢູ່. ໂດຍ ໂດຍ. ຂອບໃຈຫຼາຍເນີ. ເຈົ້າ ເຈົ້າ. ເມືອຢູ່ ອັນເຂົ້າເຮືອເມືອນຳເພິ່ນຫັ້ນກໍໄດ້. ໂດຍ ໂດຍ. ໄດ້ແລ້ວເນາະ ໄດ້ເຮືອລະ ກໍຄືເຮືອ ໂອ້ ເພິ່ນມານັ່ງຕາກຊາຍ ເຮືອໃຫຍ່ຢູ່. ໂອ້ ຄັກເນາະ ຕາກຊາຍເນາະ ຖ້າແດດອອກໜ້ອຍໜຶ່ງພໍດີແມ່ນ. ໂອ້ ເຮືອຄັນນີ້ ເຮືອຄັນນີ້ ໂອ້ ເມືອເນາະ ໃຫຍ່ເນາະ ໃຫຍ່ຢູ່ເນາະ ໜ້າຈະໂອເຄຢູ່ ໜ້າຈະໄດ້ຢູ່. ເຮົາຈະຂ້າມໄປເບື້ອງນັ້ນເນາະ ໜ້າຈະເດິກຢູ່. ອັນນັ້ນເຮົາຊິໄປຫົງສານີ້ຍັງປະມານຈັກກິໂລເກາະ? ອັນນີ້ລືມແລ້ວ ລືມແລ້ວ. ປະມານ 2 ຊົ່ວໂມງນີ້ຮອດບໍ່? ກາຍ ໂອ້ ກາຍ ວ່າປະມານ 3-4 ຊົ່ວໂມງນີ້ແຫຼະ. ວ່າ ຕັ້ງນີ້ຮອດຕອນນັ້ນແອກອະໄລ ອະໄລ ຄັນຂີ່ລົດເດ້. ໂດຍ. ຍັງ 2 ຊົ່ວໂມງຊິຮອດ ນະ. ອັນດຽວນີ້ນີ້ແມ່ນເຮືອນີ້ສົ່ງຂ້າມໄປຮອດຫັ້ນນະ? ແມ່ນ ທາງເຮົານັ້ນແຫຼະ ມີທາງລົດຂຶ້ນ ມີສະບາຍ ເຂົາແປງມາແລ້ວ. ຂ້າມບ່ອນນີ້ນີ້ ແລ້ວມີທາງລົດເມືອຫັ້ນ. ແຕ່ຍາກມັນຢູ່ຂຶ້ນຂີ້ຊາຍໜຶ່ງ. ຂອບໃຈນະ. ຕ້ອງໄດ້ຂ້າມບ່ອນນີ້ ພໍ່ແມ່ພີ່ນ້ອງເນາະ ຂ້າມໄປນີ້ແລ້ວກໍຍູ້ລົດຂຶ້ນເມືອ ແລ້ວກໍມັນມີທາງລົດເນາະ. ຄັນໜຶ່ງອະ? ສອງຄັນພໍ່. ເຊືອກເດຍ. ໂອເຄເນາະ ດຽວເຮົາຈະຍ່າງເອົາລົດລົງມາແຄມຂອງນີ້ຖ້າເນາະ. ສອງຄັນຫວາ? ໂດຍ ແມ່ນແຫຼະ. ໂອເຄ ຕອນນີ້ໃຫ້ທາງຄູຄິວເອົາລົດລົງໄປ ເອົາລົດລົງໄປເນາະ. ໂອ້ໂຫ ຂີ້ຊາຍເນາະ. ໄປເລີຍ ໄປໄດ້ລະ ລົງໄປຊື່ໆເລີຍ ເຈົ້າ. ໂອ້ ໃຊ່ລະ. ໂອ້ ໂທ້ໆໆ ສຸດໃຈ. ເອົາຫຼັງເຂົ້າ ເອົາຫຼັງເຂົ້າ ປີນຫຼັງເຂົ້າ. ຕອນນີ້ເຮົາຈະເອົາລົດຂຶ້ນເຮືອກ່ອນ. ລົດບໍ່ມີເກຍຖອຍນີ້. ແນ່ໆ ນ້ອງຊາຍຈັບກະເປົາໃຫ້ເດີ. ບໍ່ ລົດ ເອົາກະເປົາປະໄວ້ເຮືອກ່ອນກໍໄດ້. ຍົກ ໂອ້ ປະໃຫ້ມັນເປື້ອນຕິ ປະຢູ່ເຮືອບໍ່. ໂອ້ ຄິວແຮງ. ໂອ້ ລະດັບຊຸບເປີນີ້ ຊຸບເປີເປັດ ນ້ຳຢາລ້າງຫ້ອງນ້ຳ. ເຈັບບໍ່? ຂຶ້ນແມ່ ຂຶ້ນແມ່. ຕຸ້ມ ຕຸ້ມ ຕຸ້ມ. ແລ້ວຂຶ້ນ ຂຶ້ນ ຂຶ້ນນັ່ງແລ້ວຢຽບ ສົ່ງຂາແຂນມາ ຂຶ້ນນຳຢຽບຂາແຂນມາ. ອຶບ ຈັ່ງນັ້ນແຫຼະ ເອົາ. ຖືກ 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 ສຳຄັນ ຕື່ນ. ມັນຫາມີສູດຂອງມັນເນາະ ເບົາລີ. ໂອເຄ ໂອເຄ ຍັງອີກຄັນໜຶ່ງ. ໂອເຄ ໄປເອົາລົດຂອງຜູ້ດອຍກ່ອນພີ່ນ້ອງເອີຍເນາະ. ໄດ້ແລ້ວນີ້ ຂຶ້ນໄປແລ້ວຄັນໜຶ່ງ ຍັງຄັນໜຶ່ງ. ຈັບເລີຍເນາະ. ອັນນັ້ນທີ່ລົງມາເນາະ. ຟ້າຕາເວັນເນາະ ໃກ້ໆຈະຕົກດິນເນາະ ງາມແຮງ ພໍ່ແມ່ພີ່ນ້ອງເອີຍ. ຕອນນີ້ຫຼັງຈາກທີ່ເຮົາເອົາລົດຂຶ້ນເຮືອເປັນທີ່ຮຽບຮ້ອຍເນາະ ນີ້ໂຊເຟີເຮືອເພິ່ນກຳລັງສະຕາດເຮືອແລ້ວ. ຟ້າຕາເວັນງາມເນາະ ຄູດອຍເນາະ. ໂດຍ ນີ້ ໂອ້ໂຫ ຕອນນີ້ຈັກໂມງແລ້ວຄູຄິວ? 6 ໂມງຍັງລະຕິ. ເອົ້າ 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 ຊິລົ້ມ ບາດນີ້ຊິລົ້ມ ລົດຊິຖອຍກັບຫຼັງ. ຕອນນີ້ກະທາງຄູດອຍກັບຄູຄິວກໍໄດ້ຢູ່ລົດເນາະ ຢ້ານລົດລົ້ມເດ້. ນີ້ນະ ທາງນີ້ເນາະ ເບິ່ງບໍ່ເຫັນທາງເລີຍທາງນີ້ນະ ວ່າເປັນຈັ່ງໃດ. ຂ້າມນ້ຳໂຂງ ສະບາຍກ່ອນບໍ່ ພໍ່ແມ່ພີ່ນ້ອງພຸ້ນ ຂ້າມນ້ຳໂຂງ. ທາງນີ້ເຮັດແນວໃດຂຶ້ນ? ຍູ້ຂຶ້ນເພິ່ນວ່າ. ທາງເລີຍ. ອໍ ກວ້າງເຕີບບ່ອນນີ້ນະ. ຈຸດນີ້ນີ້ຂ້າມລະຫວ່າງເມືອງງາ ຂ້າມມາຫາເມືອງຫົງສາເນາະ. ຂຶ້ນມື້ນີ້ເລີຍ ຂຶ້ນມື້ນີ້ເລີຍ. ເອົາ ຈະໄດ້ເອົາຂຶ້ນມື້ນີ້. ແນ່ ນ້ອງຊາຍເພິ່ນຍູ້ຂຶ້ນມາຊ່ວຍ. ທາງຂຶ້ນພີ່ນ້ອງ. ໂອ້ໂຫ ບໍ່ໃຫ້ວ່າເລີຍ ທາງຂຶ້ນນີ້ເຮັດຈັ່ງໃດ ຂຶ້ນບໍ່ໄດ້ຕິ ໄດ້ອະ ໄດ້. ນີ້ເດ້ ມີຮອຍຈຸດລົດເຈົ້າ. ໂອ້ ເອົາຂຶ້ນຕົວໃໝ່ນີ້ຫວາ. ຈວດ ຈວດ ຈາດ ຈວດ ຈູດ ຈູດ. ປາ ທາງຂຶ້ນ. ຕີບໍ່ໄດ້ຫວານ້ອງຊາຍ? ຕີບໍ່ໄດ້. ບໍ່ ມັນທາງແບະທາງງົວ. ໂອ້ ໂຖ ນ້ອງຍິງຊ່ວຍກໍໄດ້. ໂດຍ ໂດຍ. ເອົ້າ ເຮົາຈະໄດ້ບຸກງານໜັກແລ້ວເດ້ບັດນີ້ນະ. ເອົາ ເບົາລີ ດຽວຜູ້ດອຍຈັດການກ່ອນ ສອງຄົນແພ້ ບໍ່ແພ້ຕິ. ຊ່ວຍກັນນັ້ນແຫຼະ. ແພ້ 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 ເພິ່ນເອົາຂຶ້ນຫຼາຍຄັນແລ້ວ. ໃສ່ເຫຼັກຫວ່າງເລັ່ງຂຶ້ນເລີຍຄູດອຍ. ຮະ? ໃສ່ເຫຼັກຫວ່າງແລ້ວກໍເລັ່ງຂຶ້ນເລີຍ. ບໍ່ແລ້ວ ດຽວ ຢຽບໄມ້ແປດຫັ້ນບໍ່? ຢຽບເລີຍ ຢຽບເລີຍ ຢຽບເລີຍ. ແນ່ ໃຫ້ມັນຖືກໄມ້ແປດເລີຍ. ປັບໆ ນີ້ໄມ້ແປດ. ລົງກ່ອນ. ຂຶ້ນເລີຍນະ. ບໍ່ຂຶ້ນຕິ. ຂຶ້ນຫວາ? ທາງຂຶ້ນເລີຍ. ລອງເບິ່ງ ຖ້າບໍ່ຂຶ້ນກໍລົງ. ລົງ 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 ລົງ. ປາໂທ້ ໂອ້ໂຫ ເດັ່ງ ໜັກ ໜັກໜາ. ໂອ້ຍ ພໍເຮືອນໄຫຼ ເດ້ ຈັບນີ້ນີ້ ທີ່ລູກເຮັດແນວນີ້ນີ້. ໂອ້ ແມ່ນແລ້ວເນາະ. ຢ່າສູ້ແນວນັ້ນ ຢ່າສູ້ຢູ່ແນວນັ້ນ ຢູ່ຄຸມຢູ່ຊີ້ ມັນເອົາຢູ່ກັນນີ້ ມັນຕີນປີ ເອົາໄປ ຢຽບ ໜຶ່ງ ສອງ. ຄົນໜຶ່ງຢູ່ທາງໜ້າບໍ່? ບໍ່ໄປ ບໍ່ໄປຢູ່ທາງໜ້າ ມັນກໍຄວາມຫົວເລີຍເນາະ. ໂອ້ ມັນເຂົ້ານີ້ແລ້ວ ວ້າວ ຖອຍ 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 ຖອຍ. ຜູ້ຊ່ຽວຊານ ຜູ້ຊ່ຽວຊານເພິ່ນເຮັດ. ໄດ້ເດີ ຕ້ອງໄດ້ນັ່ງລົດເດີ ມັນຊິລົ້ມ. ບ່າວລີກໍຖືກຄູດອຍບອກຈັບກ້ອງ. ມາເລີຍ ເປັນຫຍັງນະ. ແນ່ ຄ່ອຍໆເດີ ບໍ່ຕ້ອງໃຫ້ມັນຕົກ. ໄປຕາມນັ້ນລະ. ໂອ້ ຄ່ອຍໆເລີຍ ແນ່ໆໆໆ ໂອ້ ທາງເທິງ ໄປເລີຍ ບໍ່ເປັນຫຍັງເນາະ. ແນ່ ວິທີການຂອງເພິ່ນ ຄັກ. ປ້າ ບ່ອນນີ້ໄປບ່ອນໃດ? ໂອ້ຍ ໄປພຸ້ນຄືກັນ. ໄມ້ບໍ່ຊື່ ໄມ້ບໍ່ຊື່. ໄມ້ບໍ່ມີ. ນີ້ໆໆ ບໍ່ມີກໍຂຶ້ນເລີຍ. ນີ້ກໍໄມ້ຢູ່ຫັ້ນເນາະ. ແມ່ນ ບໍ່ຊື່ ບໍ່ຊື່ເນາະ. ລິ້ວໄປເລີຍ ລິ້ວໄປເລີຍ. ໂອ້ ລິ້ວ ໂທ້ໆໆ ໂອ ເຄ ເອົາເຂົ້າມາເລີຍ. ໂອ້ ຄ່ອຍໆ ແໝ ດຽວໆ ໂອ້ ເບິ່ງດູເຮັດທາງມັນນີ້ຂຶ້ນເລີຍ. ມາເລີຍ ມາເລີຍ. ອໍ ພຸ້ນ ອູ້ຫູຫູ. ແມ່ນແລ້ວ ຄູດອຍ ສ່ຳເມື່ອຍຕິ. ໂອ້ ຄິດວ່າຢ້ານບໍ່ຊື່ໄມ້. ອັນນັ້ນເຕະໄມ້ຂຶ້ນໜ້ອຍໜຶ່ງເນາະ. ປາຍມັນນະ. ທາງນະ. ທາງນີ້ສຸດໂຫດເລີຍ ພໍ່ແມ່ພີ່ນ້ອງເອີຍ. ໂຫດກວ່ານີ້ບໍ່ມີແລ້ວເນາະ. ໂອ້ຍ ສ່ຳເມື່ອຍໜ້ອຍໜຶ່ງ. ປ່ຽນບໍ່ຄູດອຍ? ຮະ? ປ່ຽນບໍ່? ມາ ໂອ້ຍ ເມື່ອຍກະ. ເອົາ ໂອ້ຍ ມາ ໃຫ້ເບົາລີຊ່ວຍພີ່ນ້ອງເອີຍ. ໄປ ມາພີ້ ມາພີ້. ຮະ? ພີ້ ທາງ ໄປພຸ້ນນະ. ໂດຍ ຜູ້ດຽວ ຜູ້ດຽວ ເອົາຄັນນີ້ລອດກ່ອນ. ມັນລຳບາກ ມັນເປັນຊາຍພີ່ນ້ອງເອີຍ ລຸນບໍ່ຂຶ້ນ. ເລັ່ງເລີຍ. ຄ່ອຍໆ ບາດນີ້. ປາໂທ້ ມາເລີຍ ມາເລີຍ. ອັນໃດທາງ? ອັນນີ້ຫວາທາງ? ໂອ້ຍ ໂອ້ຍ ເມື່ອຍ ເມື່ອຍໜ້ອຍ. ປົດໝວກໄດ້ ປົດໝວກ ຊິຫາຍໃຈບໍ່ອອກໄວ້ ຊິຕາຍ. ເມື່ອຍພີ່ນ້ອງເອີຍ. ຍັງອີກຄັນໜຶ່ງ. ດຽວລົງໄປຊ່ວຍຄູຄິວກ່ອນ. ໂດຍ. ລອບຄູຄິວ ຕົວນີ້ກະ ເອົາລົດເຮົາຂຶ້ນມາ ເນາະ ບໍ່ໄດ້ປົນລຽບຮ້ອຍ. ລົງ ລົງບໍ່ນີ້ນະ. ໂອ້ຍ ລົງ ລົງພຸ້ນແຫຼະ. ນີ້ ເອົາໃໝ່ມາ ເອົາໃໝ່ມາ. ຜູ້ດຽວ ຜູ້ດຽວ. ຄູຄິວໜ້າຈະຊຳນານກວ່າຄູດອຍ. ດຽວ ດຽວ ຈອດກ່ອນ ຈອດກ່ອນ. ນີ້ ເອົາໄມ້ມາໃສ່ກ່ອນ. ບໍ່ໃສ່ ບໍ່ໃສ່. ຮະ ໃສ່ ໂອ້. ບໍ່ ມັນລຸກ ໄປເລີຍ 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 ຄ່ອຍໆ ໄປເລີຍ. ໂອ້ ບໍ່ໄດ້ຕິ ໄດ້ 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 ໄປໄດ້ ໄດ້ ແຕ່ວ່າລຳບາກນະ. ໂອ້ຍ ຂຶ້ນເລີຍບາດນີ້. ບໍ່ໄດ້ ບໍ່ໄດ້ ເດີ ເດີ ເດີ. ໂອ້ຍ ກໍຍົກຂຶ້ນຫັ້ນຕິ. ເອົາເລີຍ ເປັນຫຍັງ. ໄດ້ຍົກຂຶ້ນເລີຍ. ພໍຍົກຂຶ້ນໜ້ອຍໜຶ່ງກ່ອນບໍ່? ໄປຍົກຂຶ້ນກ່ອນ. ໂອເຄ ໂອ້ຍ ມາທາງນີ້ບໍ່ໄຫວ ໂດດຂ້າມລົດເລີຍ. ຍົກຂຶ້ນໄດ້ ໂອເຄ. ໂຄ້ງ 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 ບາດນີ້ນະ. ເລັວ ຖົງຫຼຸດ. ໂອ້ຍ ຢູ່ 10 ມັນຫຼຸດ ສົ່ງຫຼຸດ. ສູງຫຼຸດແລ້ວ. ເຮລໂລ. ໂອ້ ເຮືອມານີ້ ເຕັມແຕ່ອັນຝຣັ່ງເນາະ. ລົງໄປທາງນີ້ລະແມ່ນລົງໄປຫຼວງພະບາງແມ່ນບໍ່? ແມ່ນ ແມ່ນໆໆ. ອໍ ສະແດງວ່າຂຶ້ນໄປທາງເທິງນີ້ແມ່ນບໍ່ແກ້ວເນາະ. ເອີ ເປັນຄູຄິວເຮັດແລ້ວບັດນີ້ ເອົາ ພຸ້ນ ເອົາ ຄ່ອຍໆ ຄ່ອຍໆ. ໂອ້ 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 ສູງ ຊັນສຸດເລີຍ. ໂອ້ ເອົາ ນີ້ມີໄມ້ແມ່ນໂອ້ເນາະ. ແມ່ນ ໄມ້ນີ້ສະບາຍໜ້ອຍໜຶ່ງ ຂະໜາດຂຶ້ນລ້າໆກໍຍັງເມື່ອຍພີ່ນ້ອງເອີຍເນາະ. ຢູ່ເພິ່ນເດ້. ຮະ ຢູ່ເພິ່ນ ດຽວ ອ້າໂທ້ ພໍ່ແມ່ພີ່ນ້ອງ ສຸດໃຈເລີຍ ສະແຫຼະເລີຍ. ຂີ່ລົດມາເໝິດມື້ເມື່ອຍໆ ມາເຈີນີ້ອີກ ແຮງເມື່ອຍ. ແມ່ນ ເປັນຫັ້ນເລີຍ ພຸ້ນ ຊິຮອດແລ້ວ ຊິຮອດແລ້ວ ຊິພົ້ນແລ້ວ ຊິພົ້ນແລ້ວ. ໂອ້ ຕົກໄມ້. ໂອ້ ສຳເລັດເປັນທີ່ຮຽບຮ້ອຍ. ຮຽບຮ້ອຍ ເປັນຈັ່ງໃດ? ເມື່ອຍຢູ່ນະ ຄັດເອິກເລີຍ. ເປັນຈັ່ງໃດ? ເມື່ອຍບໍ່? ຫາຍໃຈກ່ອນ ຫາຍໃຈກ່ອນ. ໂອເຄ ດຽວເອົາເງິນໃຫ້ເພິ່ນ ຄິວ. ປາໂທ້ ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ຂ້າມມາເປັນທີ່ຮຽບຮ້ອຍເນາະ. ກະລາຄາຂ້າມກໍ 200,000 ກີບເນາະ ປະມານ 300 ກວ່າບາດເນາະ. ໂດຍ ກະໂອເຄ ດຽວເຮົາຈະອອກເດີນທາງໄປຕໍ່ ເພື່ອຈະໄປຮອດທີ່ພັກຂອງເຮົາເນາະ. ໂດຍພີ່ນ້ອງ ເມື່ອຍເຕີບພໍ່ແມ່ພີ່ນ້ອງເອີຍ. ດອຍ ບໍ່ແມ່ນດອຍທຳມະດາ ມັນເປັນຂີ້ຊາຍຫັ້ນນະ. ແມ່ນ. ໂອ້ ຕີນລົດນີ້ຈົມລົງໄປເລີຍເນາະ. ຈົມໄປເລີຍ. ເຫື່ອຍ້ອຍ ເລີຍ ໄມ່ເຫຼືອເຍື່ອໃຍ ສຸດໃຈເລີຍເນາະ. ໂອເຄ ສູ້ໆ ເດີນທາງຕໍ່ໄປພໍ່ແມ່ພີ່ນ້ອງເອີຍ. ໂອເຄ ເນາະ ຕອນນີ້ກໍໃຫ້ຄ່າເຮືອຂ້າມບັກ 200,000 ກີບ ຖືກຢູ່ປະມານຈັກຮ້ອຍ ກູຄິວ ກູດອຍ? 300 300 ກວ່າເນາະ. 368 ປະມານ 320 ບາດ. ປາດ ຂ້າມເຮືອ. ເອົ້າ ຄືບໍ່ຖາມນ້ອງເຂົາໄປທາງໃດ? ຜູ້ຊາຍໄປທາງໃດ? ແລ້ວກໍອອກຫົງສາ. ບໍ່ມີທາງແຍກຕິ? ບໍ່ມີທາງແຍກຕິ? ໂອເຄ ຂອບໃຈ ບາຍບາຍ ພີ່ນ້ອງ. ເມື່ອຍເຕີບພໍ່ແມ່ພີ່ນ້ອງເອີຍ. ດຽວເຮົາຈະໄດ້ອອກເດີນທາງກັນເນາະ. ເສັ້ນທາງເນາະ ເລີຍ ຕອນນີ້ເຮົາຂຶ້ນມາຮຽບຮ້ອຍ ເມືອງຫົງສາ ແຂວງໄຊຍະບູລີ. ດິນແດນທາງນີ້ກໍຄືປາກທາງຂອງປະເທດໄທແລ້ວເນາະ. ມື້ນີ້ເຮົາເດີນທາງຂ້າມສອງປະເທດເນາະ ປະເທດໄທ ປະເທດລາວເລີຍ ເຮົາຂ້າມມື້ນີ້. ໂອ້ໂທ້ ພໍ່ແມ່ພີ່ນ້ອງ ຫຼັງຈາກທີ່ເຮົາລົງມາ ມາເຫັນຊາວບ້ານຊາວອັນນັ້ນເພິ່ນອາບນ້ຳຢູ່ນີ້ເນາະ. ແຕ່ວ່າເຮົາຖາມແລ້ວ ທາງໄປທາງນີ້ຫັ້ນ ໄປບໍ່ໄດ້ ມັນຂ້າມນ້ຳເລິກໂພດເນາະ ຈະຕ້ອງໄດ້ກັບຄືນໄປທາງນັ້ນເນາະ. ມັນມີອີກທາງໜຶ່ງຫັ້ນນະ. ເຫັນຊາວບ້ານເພິ່ນມາອາບນ້ຳອອນຊອນ ກໍແບບພາບບັນຍາກາດນີ້ຊອກເບິ່ງໄດ້ຍາກແລ້ວນະ. ພຸ້ນເນາະ ຜູ້ສາວເພິ່ນອາບນ້ຳຢູ່ລຸ່ມພຸ້ນ ແຕ່ວ່າມືດແລ້ວບໍ່ເຫັນເນາະ. ແໝ ອາບນ້ຳຊັກເຄື່ອງພ້ອມ ສະບາຍເອີເນາະ. ຕອນນີ້ເຮົາກະຮອດບ້ານໂຄກແອດເປັນທີ່ຮຽບຮ້ອຍ ຮອດທາງປູຢາງແລ້ວເນາະ ຜູ້ຄິວເນາະ. ໂດຍ ສະບາຍແລ້ວບັດນີ້ ພໍຫາຍໃຈໂລ່ງຂຶ້ນໜ້ອຍໜຶ່ງ. ແຕ່ກີ້ຫາຍໃຈຟືດຢູ່ ເພາະວ່າທາງນີ້ ປາດໂທ້ ຄ້າຍໆກັບທາງ ທາງໄປສວນນັ້ນນະເນາະ ໂຄກແອກ. ນີ້ ໂຄກແອກເນາະ ຄ້າຍໆກັບທາງໄປສວນແຕ່ກີ້ເນາະ. ແມ່ນໆໆ. ໂອເຄ ແລ້ວພົບກັນຢູ່ທີ່ຫົງສາເນາະ ຖ້າຫາກວ່າເຮົາຮອດ. ປາດໂທ້ ພໍ່ແມ່ພີ່ນ້ອງເອີຍ ຕະກີ້ຫັ້ນດີໃຈໝົດເລີຍ ມາຮອດບ້ານເຂົາເຈົ້ານະ ຄິດວ່າເປັນທາງປູຢາງໝົດ ຈົນມາຮອດຫົງສານະ ເລີຍພາກັນອອກມາ ວັດຜົນສຸດທ້າຍ ເບິດແລ້ວ ທາງປູຢາງເບິດແລ້ວ ເນາະ ທາງແບບໂຫດສຸດເລີຍ ໂຫດທີ່ສຸດເລີຍແບບນີ້ນະ. ຄັນໄປກາງເວັນກໍພໍວ່າຢູ່ເນາະພີ່ນ້ອງ ອັນນີ້ກາງຄືນນີ້ພີ່ນ້ອງເນາະ ນີ້ຕອນນີ້ກໍ 2 ທຸ່ມກວ່າໆແລ້ວ ເພາະວ່າຢູ່ເຂດນັ້ນກໍບໍ່ມີທີ່ພັກເລີຍເນາະ ບໍ່ມີທີ່ພັກ ເຮົາກໍເລີຍວ່າຈຳເປັນຕ້ອງໄດ້ອອກເດີນທາງເບິ່ງດູ ເບິ່ງອີກນະ. ຕອນນີ້ ໂຊເຟີເຕັມທີ່ ຮອດ 2 ທຸ່ມແລ້ວຕິ 2 ທຸ່ມແລ້ວເນາະ ໜ້າຈະທຸ່ມເຄິ່ງ ທຸ່ມເຄິ່ງແລ້ວ. ເຮົາຈະຕ້ອງອອກເດີນທາງພຸ້ນແຫຼະ ຈົນໄປຮອດຫົງສາພຸ້ນ ກໍລອງເບິ່ງນຳກັນວ່າຈະໃຊ້ເວລາຈັກຊົ່ວໂມງ. ຕອນເຮົາມາຮອດບ້ານພວກເຂົາເຈົ້າຫັ້ນ ບ້ານກົກແອກຫັ້ນ 1 ທຸ່ມເນາະ ແມ່ນ ຄິວເນາະ ແມ່ນ ເຮົາອອກມາໄດ້ 30 ນາທີແລ້ວ ໂດຍ ທາງກໍຈະປະມານນີ້ເລີຍເນາະ. ໂອເຄ ດຽວເຮົາລອງເບິ່ງນຳກັນວ່າຈະຮອດຫົງສາຈັກໂມງເນາະ. ກະໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະມາຮອດມາເຖິງເປັນທີ່ຮຽບຮ້ອຍເນາະ ເມືອງຫົງສາ ແຂວງໄຊຍະບູລີເນາະ. ກະໃຊ້ເວລາເດີນທາງມາ ໂອ້ ຫຼາຍຊົ່ວໂມງ ຕັ້ງແຕ່ເຊົ້າພຸ້ນແຫຼະ ຈາກເມືອງງາມານະ. ແຕ່ວ່າເສັ້ນທາງທີ່ໂຫດທີ່ສຸດກໍຫຼັງຈາກທີ່ເຮົາຂ້າມນ້ຳຂອງມາເນາະ ກ່ອນທີ່ເຮົາຈະລົງມາຂ້າມເຮືອໄດ້ກໍ ປາໂທ້ ເປັນຊາຍເປັນນັ້ນເນາະ ລົດຈັກລົງມານີ້ ຍູ້ຂຶ້ນຂີ້ຊາຍຕື່ມ ຫາຍໃຈຟືດເລີຍ ພໍ່ແມ່ພີ່ນ້ອງເອີຍ. ເຮົາອອກຈາກບ້ານຄົກແອກ ແອກເນາະ ຄູດອຍເນາະ ໂດຍ ໂດຍ ມາຮອດພີ້ກໍໃຊ້ເວລາຢູ່ 2 ຊົ່ວໂມງ ເພາະວ່າເສັ້ນທາງມັນ ໂອ້ ກັນດານແຮງເນາະ ຍາກທີ່ສຸດເລີຍ ພໍ່ແມ່ພີ່ນ້ອງ ເສັ້ນທາງນະ. ແລ້ວອີກຢ່າງກໍ ເຮົາກໍບໍ່ຮູ້ເສັ້ນທາງແດ່ເນາະ ຄູດອຍເນາະ ໂດຍ ມາແບບບໍ່ຮູ້ເລີຍວ່າທາງໜ້າເຮົາຈະມີບ້ານມີເມືອງບໍ່ນະ ເພາະບໍ່ເຄີຍມາ ໄດ້ຍິນແຕ່ເຂົາເຈົ້າເວົ້ານະ ກະຖາມມາຕາມທາງເນາະ ກະມາຮອດເປັນທີ່ຮຽບຮ້ອຍ. ຕອນເຮົາຮອດບ້ານຄົກແອກຫັ້ນ ຕອນ 7 ໂມງ 00 ເນາະ ກໍຄື 1 ທຸ່ມເນາະ ແລ້ວກໍມາຮອດພີ້ກໍ 9 ໂມງເນາະ ໃຊ້ເວລາຢູ່ 2 ຊົ່ວໂມງ ມາຮອດພີ້ 3 ທຸ່ມເນາະ. ກະ ໂອ້ໂທ້ ສົມຄວນ ບໍ່ຄິດບໍ່ຝັນວ່າຈະມາຮອດໄດ້ເນາະ. ບ່າວລີອາບນ້ຳເປັນທີ່ຮຽບຮ້ອຍໃນຖົງນະ ເຫຼືອແຕ່ຖົງນີ້. ຕົວດຽວຈະໃຫ້ເບິ່ງຄູດອຍ ພໍ່ແມ່ພີ່ນ້ອງ ຄູດອຍຍັງບໍ່ໄດ້ອາບເທື່ອ. ໂດຍ ມື້ນີ້ເສຍສະຫຼະໃຫ້ນ້ອງໃຫ້ນຸ່ງອາບກ່ອນພີ່ນ້ອງເອີຍ. ຄູຄິວກໍກຳລັງອາບນ້ຳພຸ້ນ. ໂດຍ ອະນຸຍາດເດີ ປ້ອ ມັນຂີ້ຝຸ່ນ ຂີ້ຝຸ່ນບວກກັບນ້ຳ ໝູນໆໆ ໝູນເບິ່ງພຸ້ນ. ເປັນແບບ ມື້ນີ້ເປັນແບບໃຫ້ບ່າວລີກັບຄູຄິວ ສຸດໃຈ ພໍ່ແມ່ພີ່ນ້ອງ. ເສັ້ນທາງເຮົາມາໃນມື້ນີ້ນະ ຖົງແຕ່ລະຄົນກໍ ປ້າໂທ້ ໜັກໜ່ວງເນາະ. ກໍຈະປະມານນີ້ ພໍ່ແມ່ພີ່ນ້ອງ ມື້ນີ້ກໍອັບເດດເສັ້ນທາງທີ່ເຮົາມາເນາະ ຈາກເມືອງງາ ແຂວງອຸດົມໄຊ ມາຮອດເມືອງຫົງສາ ແຂວງໄຊຍະບູລີເນາະ ມາພັກມາຜ່ອນຢູ່ນີ້ແຫຼະ. ກໍຕ້ອງຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ. ສຳລັບຄລິບນີ້ ບ່າວລີ ແລະ ທີມງານຂໍຕົວລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ.